ສະໜອງອາຫານອັນອຸດົມສົມບູນ ເພື່ອຫຼໍ່ລ້ຽງທຸກຊີວິດຂອງຊາວລາວມາຕັ້ງແຕ່ດຶກດຳບັນແລ້ວ, ຍັງເປັນບ່ອນກຳເນີດຂອງສະໝຸນໄພ ຢາພື້ນເມືອງຫຼາກຫຼາຍຊະນິດ ທີ່ບັນພະບຸລຸດຂອງພວກເຮົາເຄີຍນຳໃຊ້ເພື່ອເສີມສ້າງສຸຂະພາບໃຫ້ສົມບູນ, ແຂງແຮງ, ສືບທອດກັນມາຫຼາຍຍຸກຫຼາຍສະໄໝ. ດ້ວຍຄວາມພາກພູມໃຈທີ່ໄດ້ຮັບການຖ່າຍທອດຕຳລາຢາພື້ນເມືອງຂອງລາວ, ດ້າມໄຂ່ ພ້ອມແລ້ວທີ່ຈະໃຫ້ການບໍລິການທ່ານດ້ວຍຄຳປຶກສາດ້ານສຸຂະພາບ ແລະ ຈັດຫາສະໝຸນໄພພື້ນເມືອງລາວຈາກທົ່ວທຸກພາກຂອງປະເທດ ທີ່ຈະຊ່ວຍເສີມສ້າງ, ບຳລຸງ ແລະ ຟື້ນຟູຮ່າງກາຍຂອງທ່ານໃຫ້ສົມບູນແຂງແຮງ. ດ້າມໄຂ່ ສະໝຸນໄພພື້ນເມືອງລາວເພື່ອສຸຂະພາບຂອງທ່ານ, ຜະລິດຕະພັນຂອງຄົນລາວເພື່ອຄົນລາວ. ທ່ານສາມາດເຂົ້າຊົມ ແລະ ສອບຖາມລາຍລະອຽດໄດ້ທີ່ www.dhamkai.com, YouTube DHAMKAI, Call Free 888-788-9925, ໂທລະສັບ 714-983-2495. ອາຈານ, ຕົ້ນນີ້ຊື່ຫຍັງເກາະ? ຕົ້ນນີ້ ອັນນີ້ເຂົາເອີ້ນ ທ້ອງຖິ່ນເຂົາເອີ້ນຕົ້ນແຄນຂະຍອມ. ແຄນຂະຍອມ ແຄນຂະຍອມ. ມັນເປັນຈັ່ງຊັ້ນ ແຄນຂະຍອມເນາະ ໃບແນວນັ້ນເນາະ ເປືອກແນວນີ້ເນາະ. ບາດນີ້ພາກສ່ວນໃຊ້ເນາະ ແມ່ນໃຊ້ແກ້ອັກເສບທາງໃນ ແລະກະເປືອກກັນບູດ ກັນເນົ່າກັນບູດຫັ້ນນະເນາະ ເປັນຢາກັນບູດເນາະ. ບູດ ບູດເດ້ ອາຫານບູດ ຫຼືວ່າ ອາຫານບໍ່ໃຫ້ບູດຫັ້ນນະ. ໂອ້ ອັນນີ້ເອົາເປືອກມັນ ເປືອກມັນ ໄປໃສ່ ໃສ່ ໄປ ຄືວ່າເຮັດອາຫານແລ້ວ ແລ້ວບ້ານເຮົານີ້ອາກາດມັນຮ້ອນບໍ່ ແມ່ນຫຍັງ ເອົາຖິ້ມລົງຫັ້ນ ໃສ່ນີ້ກັນບູດ ເໝືອນ ເໝືອນແມ່ນຫຍັງ ເປືອກຂະຍອມ ອັນເຂົາໃສ່ ຂະຍອມ ເຂົາໃສ່ນ້ຳຕານ ແມ່ນລະ ນ້ຳຕານໃສບໍ່ໃຫ້ ເຈົ້າ ເຈົ້າ ເຈົ້າ. ໂອ້ ເປັນອັນນີ້ ເຂົາວ່າແຄນຂະຍອມເນາະ ຜົນປະໂຫຍດມັນແມ່ນຮັກສາອັກເສບທາງໃນ ເປັນຢາກັນບູດກັນເນົ່າເນາະ. ນີ້ເປັນຈັ່ງຊີ້ ໂຕອັກເສບທາງໃນນີ້ແມ່ນລຳໄສ້ເປື່ອຍ ເອົາແກນ ພວກປະເພດອັກເສບທາງໃນນີ້ ລິດສະດວງ ແຕ່ວ່າເປັນຕຸ່ມໃນລຳໄສ້ນີ້ເນາະ. ໃສ່ຢ່າງດຽວ ມີແຕ່ອັກເສບທາງໃນກັບກັນບູດເນາະ. ແມ່ນແລ້ວ ແມ່ນແລ້ວ. ຫຼືວ່າບໍ່ໄດ້ເອົາໄປສົມຢາຢ່າງອື່ນ? ຖ້າວ່າເຮົາຈະປະສົມປະສານກໍໄດ້ຢູ່ ແຕ່ວ່າໃຊ້ຕົວດຽວນີ້ກໍໄດ້ຮັບຜົນດີຢູ່. ຄືມັນຈະເມັກໄປເນາະ. ບໍ່ແມ່ນສະເມັກກິນກັບລາບເດ້ບາດນີ້. ແມ່ນ ແມ່ນແຫຼະ ອັນນີ້ເຂົາເອີ້ນວ່າສະເມັກຂາວ. ສະເມັກຂາວ ມັນມີສະເມັກແດງ ສະເມັກຂາວເນາະ. ສະເມັກຂາວນີ້ ຄຸນປະໂຫຍດມັນແກ້ເບື່ອຫອຍເນາະ ຫຼືວ່າຖອກທ້ອງ ຄາໃບໄມ້ໃນຕັບ. ອັນນີ້ເດ້ ໂອ້ ສະເມັກຂາວ ແກ້ເບື່ອຫອຍ ຖອກທ້ອງ ໂອ້ ແລ້ວກະຄາໃບໄມ້ໃນຕັບ ເອົາແກ່ນມັນ. ຄືມີຄົນວ່າ ອັນ ຜັກສະເມັກ ຜັກສະເມັກ ອັນນີ້ເດ້ຫວາ? ແມ່ນແຫຼະ ເຂົາກິນກັບລາບເດ້. ແຕ່ວ່າມີສອງສາມຊະນິດ ມີສອງ ຢ່າງ ເປັນໜາເປັນໜູແດງ ບໍ່ ໂຕໜຶ່ງສະເມັກໂພດ ສະເມັກແດງ ສະເມັກຂາວ. ເຂົາວ່າເອົາຜັກສະເມັກນີ້ໄປຫໍ່ຫອຍ ແລະ ຍຳກິນໂລດ ມັນແມ່ນບໍ່? ແມ່ນແລ້ວ ແມ່ນແລ້ວ. ໂຕນີ້ເດ້ ເຮັດໃຫ້ອ່ອນ ຫອຍນີ້ອ່ອນ. ແມ່ນແລ້ວ ຫອຍອ່ອນ ຫອຍ ກັບລາບກັບກ້ອຍ. ມາມື້ໜ້າຊິຊື້ຫອຍມາສູ່ອາຈານ. ບໍ່ເປັນຫຍັງເນາະ ອັນນີ້ເນາະ ກັບກ້ອຍຫອຍເນາະ ຕົ້ນໄມ້ ຫອຍ. ໂອ້ ແຕ່ວ່າຢູ່ໃນສວນອາຈານນີ້ເປັນຢາໝົດແມ່ນບໍ່? ແຖວນີ້ ຫຼາຍຢ່າງເປັນ ສ່ວນຫຼາຍຈະເປັນຢາເນາະ. ອັນນີ້ເຂົາເອີ້ນ ເອົາຕົ້ນນີ້ເນາະ ກະຖິນນະລົງອັນນີ້ເນາະ. ໂອ້ ບໍ່ມີປາຍເນາະ. ກະຖິນນະລົງ ຄຸນນະພາບມັນໄລ່ຍຸງພວກນີ້ ມັດເມັນ ທີ່ວ່າເອົາໃບມັນໄປໃສ່ແລ້ວມັນໄລ່ ບໍ່ມີໝາກ ນີ້ ມື້ຊັ້ນ ມື້ຊັ້ນອັນຕັດເອົາງາມານີ້ ເມືອແລ້ວກະ ເມືອນກັບວິກ ຕົ້ນວິກກະໄລ່ຄືກັນ ໄປຖິ້ມໄວ້ຢູ່ບ້ານຫັ້ນແມ່ນຍຸງຫາຍແມ່ນບໍ່? ແມ່ນແຫຼະ ຍຸງບໍ່ ຫຼືວ່າປະເພດເປັນຢາໄລ່ພວກມັດເໝັນຫັ້ນນະ. ບໍ່ແມ່ນວ່າເອົາອັນນີ້ໄປແລ້ວໄປແຊ່ນ້ຳແມ່ນຫຍັງແລ້ວ. ມີກຳມະວິທີ ໄດ້ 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 ໄປໃສ່ອັນບ່ອນນອນສຸມາ. ມັດຢູ່ ແຕ່ວ່າເຮົາເອົານີ້ໄປໄວ້ຫຼັງບ້ານບ່ອນໝາຢູ່. ໂອ້ ບໍ່ໄດ້ແນວນັ້ນ ມັນຕ້ອງມີກຳມະວິທີເຮັດອີກຕື່ມອີກໜ້ອຍໜຶ່ງ. ໂອ້ ບໍ່ແມ່ນວ່າໄປໃສ່ຢູ່ເນາະ. ໃສ່ ໂອ້ ຕ້ອງມີວິທີຂອງມັນ. ໂອ້ຍ ມັນບໍ່ແມ່ນກົກກອກໄວ້ນີ້ນະ. ບໍ່ ແຕ້ຫໍ່ ອັນນີ້ແຕ້ ແຕ້ໜາມເນາະ. ຜົນປະໂຫຍດມັນ ປົວກະເພາະລຳໄສ້ ພວກທີ່ວ່າກະເພາະເປັນຕຸ່ມ ຫຼືວ່າອັກເສບທາງໃນເນາະ ບາດແຜໃນກະເພາະອັນນີ້ເນາະ ເພິ່ນເອີ້ນແຕ້ໜາມ ແຕ້ຫໍ່ບ້ານເຮົາເນາະ. ນອກຈາກນັ້ນ ໝາກມັນເນາະ ສຳລັບຝົນ ເປັນແກ້ຕາຕ້ອຕາຟາງ ໝາກ ໝາກແຕ້ນີ້. ໝາກແຕ້ມັນມີໝາກເດ້ ອັນນີ້ ນີ້ຝັກມັນເນາະ. ແຕ່ວ່າໝາກຢູ່ຂ້າງໃນນີ້ ແກ່ນມັນ ແກ່ນມັນເດ້. ນີ້ ໂອ້ ຝົນ ຝົນ ໂອ້ ສຳລັບຝົນ ນີ້ໝາກ ແຕ້ ນີ້ກໍ ເພິ່ນໄດ້ເຮັດຫຍັງນີ້? ນີ້ ຝົນໃສ່ນ້ຳເຂົ້າໝາກ ແກ້ຕາຕ້ອ ຕາທີ່ເປັນຕຸ່ມເປັນຕ້ອເນາະ. ໂອ້ ຕາຕ້ອອອກມາ ເຂົາວ່າ ຈານທີ່ວ່າມັນບໍ່ໄດ້ຢູ່ຮີມຕາມັນ ແມ່ນແຫຼະ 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 ຕາເປັນຕ້ອ ຕາຕ້ອ. ມີຄວາມໜຶ່ງ ພໍ່ແມ່ເຄີຍເວົ້າວ່າ ຕາບໍ່ດີ ມຶງແນມໂລເລ ເປັນຕາຕ້ອ ແມ່ນນະ ແນວເລີຍ ຕາເປັນຄັກແມ່ນເນາະ. ຕົວທີ່ບໍ່ມີປ້າຍກໍວ່າໄປເນາະ. ອັນນີ້ຢາຜູ້ເຖົ້ານີ້ເນາະ ເຂົາເວົ້າວ່າຢາດີວ່າຊັ້ນເດ້. ນີ້ ຢາຜູ້ເຖົ້າ ຊື່ ແຕ່ຢູ່ລາວເຂົາວ່າໄອ້ກ້ຳຄວາຍເຫຼັກ. ຖ້າວ່າຢູ່ປະເທດໄທ ຫຼືວ່າສັບສາກົນ ເຂົາເອີ້ນວ່າກຳລັງຊ້າງພາຍ ເປັນຢາອາຍຸວັດທະນະເນາະ. ອັນນີ້ ຮາກໃສ່ບອງເຫຼົ້າ ບຳລຸງພະລັງ ກຳລັງໄວຊາ ໜຸ່ມຕະຫຼອດ ອັນນີ້. ແມ່ນເອົາຮາກ ຫຼືເອົາຕົ້ນ? ເອົາຮາກ ຮາກ ຮາກ ເອົາຮາກມັນ. ໃບສຳລັບແກ້ຕໍ່ດູກຕໍ່ເອັນ ແກ້ວິນແກ້ວຽນນີ້ ໃບນະ. ໃບ ແຕ່ວ່າຮາກຫັ້ນສຳລັບຜູ້ເຖົ້າ. ແມ່ນແລ້ວ ຜູ້ເຖົ້າ. ອາຈານ ເຖົ້າສ່ຳໃດ? ວ້າຍ ເຖົ້າມັນກໍຕ້ອງເຖົ້າເຕີບແລ້ວ ຫຼັກ 7 ຂຶ້ນມາແລ້ວວ່າເນາະ ຫຼັກ 6 ນີ້ກໍຍັງເຖົ້າກະເຕີນຢູ່. ໂອ້ຍ ກິນບໍ່ໄດ້ບໍ່ອາຈານ? ຕົ້ມກໍໄດ້. ຜູ້ໜຸ່ມກິນກໍໄດ້ແມ່ນບໍ່? ຜູ້ໜຸ່ມນະ ກ່ຽວເລື່ອງການຕໍ່ດູກຕໍ່ເອັນ ກໍແມ່ນເພິ່ນນີ້ເນາະ. ຜູ້ຍິງເຮົານີ້ທີ່ວ່າເກີດລູກໃໝ່ ເສັ້ນເອັນຂາດ ມີພວກເລືອດພວກຫຍັງເນາະ ເລືອດບໍ່ດີ ສີບໍ່ງາມ ແບບວ່າລະບົດມັນເປັນເລືອດຮ້າຍເປັນລິ້ນຫັ້ນນະ ກໍໄດ້ເພິ່ນນີ້ເນາະ. ອັນ ໄອ້ກ້ຳຄວາຍເຫຼັກ ບໍ່ໄດ້ ອັນບໍ່ໜ້າສົນໃຈ ສົນໃຈຮາກຕົວນີ້ນະ. ຮາກມັນນີ້ ຄັນຂຸດເອົາເມືອແລ້ວ ຕົ້ມໄດ້ໂລດວະ? ຕົ້ມໄດ້ ຕົ້ມ ບໍ່ໄດ້ປະສົມແນວອື່ນວະ? ບໍ່ອາຈານ ບໍ່ໄດ້ປະສົມແນວອື່ນວະ? ປະສົມກໍໄດ້ ຫຼືບໍ່ປະສົມກໍເພິ່ນນີ້ກໍເອກຢູ່ແລ້ວ. ເປັນເອກແລ້ວ. ເອກແລ້ວ ເອກແລ້ວ. ໂອ້ຍ ບັດຊິເມືອນີ້ ອັນເຮົາຖ່າຍຮູບມາລ້າງຊິຢູ່ອັນນັ້ນແຫຼະ. ຂໍເດີ ຂໍອາຈານ. ອັນນີ້ກຸມານທອງເນາະ. ແຕ່ວ່າ ໂອ້ຍ ກຸມານທອງ. ອັນນີ້ເຂົາເອີ້ນແຄນາງ ອັນທີ່ວ່າເຮົາອົບມື້ກີ້ນີ້ເດີ ບໍ່ ສະກັດອອກມາ. ໂອ້ ໂຕນີ້ຫັ້ນນະ ໂຕນີ້. ໂຕນີ້ແຫຼະສຳຄັນແທ້ໆ. ດີໄອຫັ້ນນະ. ດີໄອ ຫຼືວ່າຂັບເສບຫະ ຂັບກະເທີ ສະກັດອອກມາແລ້ວນີ້ ນີ້ ນີ້ ນີ້. ຄ້າຍໆຄືຫີນສົ້ມນະ. ເປັນເມັດຂາວໆ ນ້ອຍໆ. ເພິ່ນສະກັດອອກມາເດ້. ນີ້ ສະກັດອອກມາແລ້ວ ໃບມັນກໍກິນແມ່ນບໍ່ນີ້? ນີ້ເນາະ ໃບມັນກິນໄດ້. ນີ້ເຫັນນີ້ ເຫັນບໍ່? ຢາຫົ່ມເນາະ. ນີ້ ໂອ້ ແຄນາງ. ໂອ້ ເຮັດຢາຫົ່ມຢາຫຍັງນີ້. ໂອ້ ຄັກເລີຍ. ນີ້ ໂຕອາຈານນະ ຂ້ານ້ອຍກໍມີ. ນີ້ ກອບດີເນາະໃບ. ຫອມແລ້ວ. ໂອ້ ຜູ້ໃສ່ຊື່ນີ້ຄັກ. ແຄນາງ ບໍ່ຫາແຕ່ແຄນາງນະ ບັງນີ້ໄວ້ ມັນເປັນແຂນນາງ. ແຂນນາງ ມາໝູນຫົວກໍສະບາຍດາ. ເອົາ ອັນນີ້ ອັນນີ້ປ້າຍມັນ ເຮົາບໍ່ໄດ້ຊື້ມາເນາະ. ຕົ້ນຂີ້ໝູອັນນີ້ເນາະ. ມັນເປັນໝາກ ໝາກຂີ້ໝູ ໝາກຂີ້ໝູໃຫຍ່ພື້ນບ້ານເຮົາເດີ. ກິນໄດ້ບໍ່? ໂຕນີ້ອັນແດງໆ ໝາກມັນນີ້ເບື່ອ ແຕ່ວ່າເຮົາສະກັດສະຕຸມາເປັນຢາພວກປົວບ້າໝູ. ອັນນີ້ ແຕ່ວ່າຕົ້ນຕໍ ຕົ້ນໝາກຂີ້ໝູນີ້ເປັນຢາລະບາຍຖ່າຍ ຖ່າຍສະດວກເນາະ. ແລະກະສອງມາ ເຂົາເວົ້າຫຍັງເນາະ ອັນສາງຫັ້ນ ສາງເດັກນ້ອຍ ແກ້ສາງເດັກນ້ອຍ. ໂອ້ ເປັນຫືດ ອັນນັ້ນ ຫົວ ມັນບໍ່ ບໍ່ມີຫືດ ຫົວໂຕກົ້ນຂີ້ ບໍ່ ທ້ອງໂຕ ຂີ້ໝາກເຫຼືອງ ຫົວໂປກົ້ນຂີ້ລີບ. ຂີ້ໝາກເຫຼືອງ ໂປລິໂອ ໃຊ່ບໍ່ ພາສາດຽວນີ້ ໂປລິໂອ ນັ້ນລະ ອັນນີ້ເຂົາເອີ້ນຢາສາງເດັກນ້ອຍ ຫຼືວ່າຢາລະບາຍຖ່າຍອ່ອນໆ ຖ່າຍສະດວກ. ອັນນີ້ກໍຕົ້ນຂີ້ໝູພື້ນບ້ານເຮົາວ່າເນາະ. ຕາກເອົາຕົ້ນມັນໄປຕາກແດດ. ຮູ້ຕົ້ນນີ້ມາແຕ່ດົນ ແຕ່ບໍ່ຮູ້ວ່າ ບໍ່ຮູ້ວ່າມັນ ສັບພະຄຸນ ບໍ່ຮູ້ວ່າ ບໍ່ຮູ້ສັບພະຄຸນຂອງມັນ. ອັນເທື່ອໂຕນີ້ມັນຕາຍແລ້ວ ແຕ່ວ່າເຂົາຕິດປ້າຍຢູ່ນີ້ເນາະ. ອັນນີ້ເຂົາຕິດປ້າຍໝາກຕອດເນາະ ເຄືອໝາກຕອດ. ອັນນີ້ບໍ່ແມ່ນເຄືອໝາກຕອດອັນນີ້ເນາະ ແຕ່ວ່າມີຂໍ້ອະທິບາຍໂຕນີ້ເນາະ. ຕົ້ນໝາກເຜັດປ່າ ໂຕນີ້ ໂຕໃນນີ້ນະ. ໂຕນີ້ກໍເອົາໂຕນັ້ນກໍງາມເນາະ. ອະທິບາຍໂຕນີ້ ໂຕນີ້ກໍງາມຄືກັນ. ໂຕນີ້ກໍ ມັນເປັນໝາກຢູ່ ໝາກ ເປັນໝາກເຜັດແມ່ນບໍ່? ໝາກຄືໝາກເຜັດ. ກິນໄດ້ບໍ່? ແນ່ ເຂົາຈະ ໃຈດີ.